ທ່ານຜູ້ຊົມ, ຕາມທິດຊີ້ນຳຂອງກົມການເມືອງສູນກາງພັກ, ການປັບປຸງກົງຈັກການຈັດຕັ້ງ ເປັນການບໍລິຫານຈັດການອົງການ ເພື່ອນຳໃຊ້ຊັບພະຍາກອນຢ່າງປະຢັດ, ຄຸ້ມຄ່າ ແລະ ເກີດປະໂຫຍດສູງສຸດ, ມີປະສິດທິພາບ ແລະ ຍືນຍົງ. ຕິດຕາມໄດ້ໃນໃຕ້ຮົ່ມທຸງພັກ 70 ປີ. ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນການປະຕິບັດແນວທາງການຈັດຕັ້ງຂອງພັກເຮົາໃຫ້ກະທັດຮັດ, ໂລ່ງລ່ຽນ, ມີປະສິດທິພາບ ແລະ ເຂັ້ມແຂງ. ເນື້ອແທ້ແມ່ນການບໍລິຫານຈັດການອົງການ ເພື່ອນຳໃຊ້ຊັບພະຍາກອນຢ່າງປະຢັດ, ຄຸ້ມຄ່າ ແລະ ເກີດຜົນປະໂຫຍດສູງສຸດ, ມີປະສິດທິພາບ ແລະ ຍືນຍົງ. ພາຍຫຼັງການປັບປຸງກົງຈັກການຈັດຕັ້ງ ຕ້ອງຮັບປະກັນບັນລຸຄາດໝາຍ ເປັນຕົ້ນ ຫຼຸດຜ່ອນຈຳນວນກະຊວງ, ກົມ ແລະ ພະແນກການ, ເຮັດໃຫ້ກົງຈັກກະທັດຮັດຂຶ້ນ, ມີຄວາມໜັກແໜ້ນ, ເຂັ້ມແຂງ, ມີຕຳແໜ່ງງານເໝາະສົມ, ຫຼຸດຜ່ອນຈຳນວນພະນັກງານລັດຖະກອນ, ຊັບຊ້ອນຄືນໃໝ່ໃຫ້ເໝາະສົມ, ຫັນພະນັກງານລັດຖະກອນຢູ່ສູນກາງລົງເພີ່ມໃຫ້ທ້ອງຖິ່ນ, ຂັ້ນເມືອງ ແລະ ຕາແສງ ຢ່າງມີການເລືອກເຟ້ນ ເພື່ອເພີ່ມກຳລັງແຮງຂອງຜູ້ນຳພາເຮັດຕົວຈິງຢູ່ຂັ້ນຮາກຖານ. ບັນດາໜ້າວຽກ, ກຸ່ມວຽກໄດ້ຮັບການຊັບຊ້ອນເຂົ້າກັນໃຫ້ເປັນລະບົບ, ເຮັດໃຫ້ພາລະບົດບາດ, ໜ້າທີ່, ຂອບເຂດສິດມີຄວາມຈະແຈ້ງ, ຄົບຖ້ວນ ແລະ ສົມບູນກວ່າເກົ່າ, ເປັນກົງຈັກທີ່ມີແບບແຜນວິທີເຮັດວຽກທີ່ດີ, ມີວິທະຍາສາດປະດິດສ້າງ, ແກ້ໄຂວຽກງານວ່ອງໄວ ແລະ ທັນການ, ຮັບປະກັນປະສິດທິຜົນ ຄື ຫຼຸດຜ່ອນຂອດຂັ້ນ, ສິ່ງກົດໜ່ວງ ຫຼື ຂອດລະຫວ່າງກາງ ແລະ ການກ້າວກ່າຍຊ້ຳຊ້ອນກັນ, ເຊິ່ງໃນເມື່ອກ່ອນແມ່ນຂຶ້ນກັບຫຼາຍພາກສ່ວນຂອງຫຼາຍກະຊວງ ໃຫ້ມາຂຶ້ນກັບກະຊວງ, ອົງການ ແລະ ພະແນກດຽວ, ຫຼຸດຜ່ອນຊ່ອງວ່າງຄວາມຫຍໍ້ທໍ້, ໂຍນຄວາມຮັບຜິດຊອບ ແລະ ການເອື້ອຍອີງໃສ່ກັນ, ສາມາດເຂົ້າເຖິງ, ມີຄວາມໂປ່ງໃສ ແລະ ກວດສອບໄດ້ຢ່າງເປັນລະບົບ, ເປັນກົງຈັກທີ່ສາມາດຂັບເຄື່ອນການຜັນຂະຫຍາຍແນວທາງ, ແຜນນະໂຍບາຍ, ນະໂຍບາຍ ແລະ ກົດໝາຍ, ນິຕິກຳກ່ຽວຂ້ອງທີ່ວາງອອກໄດ້ເປັນຢ່າງດີ, ມີຄວາມເປັນເຈົ້າການ, ມີຄວາມສາມາດປະຕິບັດພາລະບົດບາດໜ້າທີ່ຂອງຕົນຕາມທິດຫັນເປັນມືອາຊີບ, ເປັນກົງຈັກທີ່ມີຄວາມບໍລິສຸດຜຸດຜ່ອງ, ປະຕິບັດໜ້າທີ່ທີ່ຖືກມອບໝາຍ ແລະ ໃຫ້ບໍລິການຮັບໃຊ້ປະຊາຊົນຢ່າງແທ້ຈິງ, ບໍ່ສ້າງຄວາມລຳຄານຫຍຸ້ງຍາກ, ເອົາລັດເອົາປຽບປະຊາຊົນ, ເຄື່ອນໄຫວຕາມແນວທາງລັດຖະທຳມະນູນ ແລະ ກົດໝາຍຢ່າງເຂັ້ມງວດ, ສ່ອງແສງໄດ້ທາດແທ້ຂອງລັດປະຊາທິປະໄຕປະຊາຊົນຢ່າງຈະແຈ້ງ, ຫຼຸດຜ່ອນຄວາມແອອັດດ້ານສະຖານທີ່ເຮັດວຽກ, ຫຼຸດຜ່ອນພາຫະນະ, ວັດຖຸອຸປະກອນ, ຫຼຸດຜ່ອນງົບປະມານການໃຊ້ຈ່າຍບໍລິຫານ ແລະ ສ້າງເງື່ອນໄຂຄວາມສາມາດໃນການເພີ່ມເງິນເດືອນ, ເງິນອຸດໜູນຢ່າງສົມເຫດສົມຜົນ.